ວັນທີ 1 ກໍລະກົດ ແຕ່ງຕັ້ງສະຫາຍ ບຸນຫຼາຍ ບຸດທິ ຂຶ້ນເປັນຮັກສາການເລຂາພັກແຂວງ ເຈົ້າແຂວງເຊກອງ. ພິທີມອບຮັບໜ້າທີ່ລະຫວ່າງສະຫາຍ ຫຼັກໄວ ສີວິໄລ ເລຂາຄະນະບໍລິຫານງານພັກແຂວງ ເຈົ້າແຂວງເຊກອງ ຜູ້ເກົ່າ ແລະ ສະຫາຍ ບຸນຫຼາຍ ບຸດທິ ຮັກສາການເລຂາພັກແຂວງ ເຈົ້າແຂວງເຊກອງ ໄດ້ຈັດຂຶ້ນຕອນເຊົ້າວັນທີ 1 ກໍລະກົດ 2025 ທີ່ສະໂມສອນໃຫຍ່ຂອງແຂວງ ໂດຍການເຂົ້າຮ່ວມຂອງສະຫາຍ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ ນາຍົກລັດຖະມົນຕີແຫ່ງ ສປປ ລາວ, ມີບັນດາສະຫາຍຄະນະພັກ, ຄະນະນຳແຂວງ, ເມືອງ, ພະນັກງານຮັກແລ່ງເຂົ້າຮ່ວມ. ໃນພິທີ ສະຫາຍ ຫຼັກໄວ ສີວິໄລ ໄດ້ຂຶ້ນຜ່ານບົດສະຫຼຸບການນຳພາຊີ້ນຳຕະຫຼອດໄລຍະຜ່ານມາ ເຊິ່ງໄດ້ຍົກໃຫ້ເຫັນຜົນສຳເລັດຫຼາຍດ້ານໃນການປະຕິບັດໜ້າທີ່ການເມືອງອັນໜັກໜ່ວງ ແລະ ມີກຽດສະຫງ່າ ທີ່ພັກ, ລັດ ແລະ ປະຊາຊົນຊາວແຂວງເຊກອງມອບໝາຍໃຫ້ ນັບແຕ່ໄດ້ຮັບໜ້າທີ່ເປັນເລຂາພັກແຂວງ ເຈົ້າແຂວງເຊກອງເປັນຕົ້ນມາ. ຈາກນັ້ນ ສະຫາຍ ດອນ ໄພວົງ ຮອງຫົວໜ້າຄະນະຈັດຕັ້ງສູນກາງພັກ ໄດ້ຂຶ້ນຜ່ານຄຳສັ່ງຂອງກົມການເມືອງສູນກາງພັກ ເລກທີ 07 ກມສ ລົງວັນທີ 20 ມິຖຸນາ 2025 ວ່າດ້ວຍຍົກຍ້າຍສະຫາຍ ຫຼັກໄວ ສີວິໄລ ກຳມະການສູນກາງພັກ ເລຂາຄະນະບໍລິຫານງານພັກແຂວງເຊກອງ ໄປຮັບໜ້າທີ່ໃໝ່ຢູ່ກະຊວງໂຍທາທິການ ແລະ ຂົນສົ່ງ, ມະຕິຕົກລົງຂອງຄະນະເລຂາທິການສູນກາງພັກ ເລກທີ 569 569/ຄລສພ ລົງວັນທີ 20 ມິຖຸນາ 2025 ວ່າດ້ວຍແຕ່ງຕັ້ງສະຫາຍ ບຸນຫຼາຍ ບຸດທິ ເປັນຮັກສາການແທນເລຂາຄະນະບໍລິຫານງານພັກແຂວງເຊກອງ ແລະ ດຳລັດຂອງນາຍົກລັດຖະມົນຕີ ເລກທີ 484/ນຍ ລົງວັນທີ 27 ມິຖຸນາ 2025 ວ່າດ້ວຍການແຕ່ງຕັ້ງເປັນຮັກສາການແທນເຈົ້າແຂວງເຊກອງ. ໂອກາດນີ້ ສະຫາຍ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ ນາຍົກລັດຖະມົນຕີແຫ່ງ ສປປ ລາວ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານອັນພົ້ນເດັ່ນໃນການນຳພາຊີ້ນຳວຽກງານຂອງສະຫາຍຄະນະບໍລິຫານງານພັກແຂວງ ກໍຄືສະຫາຍເລຂາພັກແຂວງ ເຈົ້າແຂວງເຊກອງ ໃນຕະຫຼອດໄລຍະຜ່ານມາ, ເຊິ່ງການປັບປຸງຊັບຊ້ອນໜ້າທີ່ຂອງບັນດາການນຳຂັ້ນຕ່າງໆ ກໍເພື່ອແນໃສ່ປັບປຸງການຈັດຕັ້ງ ແລະ ບຸກຄະລາກອນໃນແຕ່ລະໄລຍະໃຫ້ເຂັ້ມແຂງ, ໜັກແໜ້ນ, ຕອບສະໜອງຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງຂອງພັກ, ໂດຍສະເພາະພະນັກງານນຳພາຄຸ້ມຄອງແຕ່ລະຂັ້ນຢູ່ແຕ່ລະບ່ອນ ເພື່ອເຮັດໃຫ້ການພັດທະນາເສດຖະກິດສັງຄົມຂອງປະເທດເຮົາຂະຫຍາຍຕົວດີຂຶ້ນກວ່າເກົ່າ, ໂດຍການຍົກຍ້າຍ ແລະ ແຕ່ງຕັ້ງຮັກສາການແທນການນຳແຂວງເຊກອງໃນເທື່ອນີ້ ກໍເນື່ອງດ້ວຍຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່. ສະນັ້ນ, ຈຶ່ງຮຽກຮ້ອງມາຍັງສະຫາຍຜູ້ຖືກແຕ່ງຕັ້ງຮັກສາການແທນ ຈົ່ງສືບຕໍ່ເປັນຫຼັກແຫຼ່ງ, ເປັນຄັນທຸງ ແລະ ເປັນແກນນຳໃນການນຳພາເຕົ້າໂຮມຄວາມສາມັກຄີໃນຖັນແຖວພະນັກງານສະມາຊິກພັກ ແລະ ປະຊາຊົນບັນດາເຜົ່າ, ສືບຕໍ່ເພີ່ມທະວີສ້າງຄວາມເຂັ້ມແຂງໃນລະບົບການເມືອງ ແຕ່ຂັ້ນແຂວງລົງຮອດຮາກຖານ, ໂດຍຖືເອົາການປັບປຸງກໍ່ສ້າງພັກເປັນໃຈກາງ, ສ້າງພັກໃຫ້ປອດໃສ, ເຂັ້ມແຂງ ແລະ ໜັກແໜ້ນໃຫ້ມີຄຸນນະພາບ, ສ້າງການຫັນປ່ຽນໃໝ່ຢ່າງແຂງແຮງເລິກເຊິ່ງ, ເພີ່ມກຳລັງແຮງນຳພາເຮັດຕົວຈິງຢູ່ຂັ້ນຮາກຖານ, ປັບປຸງກົນໄກ, ລະບອບລະບຽບ, ແບບແຜນນຳພາວິທີເຮັດວຽກ, ສືບຕໍ່ຊີ້ນຳການກະກຽມ ແລະ ດຳເນີນກອງປະຊຸມໃຫຍ່ສາມຂັ້ນຂອງພັກໃຫ້ເລິກເຊິ່ງ, ນັບທັງການຕີລາການນຳພາລວມຂອງຄະນະພັກ ແລະ ສຳຫຼວດຕີລາຄາຄວາມຮັບຜິດຊອບຂອງແຕ່ລະສະຫາຍໃນຄະນະພັກແຂວງ, ຄົ້ນຄວ້າກຳແໜ້ນ ຍູ້ແຮງການພັດທະນາເສດຖະກິດສັງຄົມຂອງແຂວງໃຫ້ແຂງແຮງ ແລະ ດ້ານອື່ນ. ເຊື່ອໝັ້ນວ່າດ້ວຍຄວາມຮູ້ຄວາມສາມາດ, ປະສົບປະການ ແລະ ບົດຮຽນຂອງສະຫາຍ ຈະສາມາດນຳພາຊີ້ນຳວຽກງານມີການເຕີບໃຫຍ່ຂະຫຍາຍຕົວດີຂຶ້ນໄປເລື້ອຍ. ທັງນີ້, ບັນດາສະຫາຍການນຳ, ສະມາຊິກພັກ ແລະ ພະນັກງານ ຂໍໃຫ້ມີຄວາມເປັນເອກະພາບ, ມີຄວາມສາມັກຄີເປັນປຶກແຜ່ນ, ພ້ອມກັນປະຕິບັດຕາມແນວທາງຂອງພັກລັດວາງອອກໃນແຕ່ລະໄລຍະ ໃຫ້ມີຜົນສຳເລັດຕາມລະດັບຄາດໝາຍ. ຂ່າວພາບ ອັດສະວິນ.